ໂອ້ຍ ແນ່ ມາເຮືອນລາວແລ້ວບາດນີ້ ມາເຮືອນລາວແລ້ວບາດນີ້. ສະຫຼຸບວ່າມາ ມີເຂົ້າ ນີ້ລູກສິດເອົາຫຍັງໃຫ້ແດ່ນີ້ຮະ? ໂອ້ ບ່ອນນອນໄມ້ໄດ໋ນີ້ເນາະ. ໂອ້ຍ ໄດ້ບ່ອນນອນຫຼິ້ນເດ້. ໂອ້ ບ່ອນຢູ່ບ່ອນນອນ ມີຜ້າຫົ່ມ ມີໝອນ. ຄັກແລ້ວບາດນີ້ນະ. ບໍ່ໜາວແລ້ວບາດນີ້ນະ. ນະ ນົບເພິ່ນແດ່. ຂໍຈະເລີນພອນເນາະ ອອກຕົນຍາດໂຍມ. ນີ້ກໍຄືແມ່ຕູ້ທີ່ຢູ່ຄົນດຽວ ກິນຄົນດຽວ ນອນຄົນດຽວ ໃຊ້ຊີວິດຄົນດຽວ ຄ້າຍໆແບບເປັນຄົນທີ່ບໍ່ສົມປະກອບເນາະ ວ່າຊັ້ນຊະ. ໂດຍ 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 ໂດຍ. ແຕ່ກໍໄດ້ຮັບຄວາມເມດຕາຈາກເຖົ້າແກ່ແນວໂຮມໃນບ້ານ ແລ້ວກໍອອກຕົນຍາດໂຍມບ້ານໃກ້ເຮືອນຄຽງ ໄດ້ເບິ່ງ ໄດ້ລ້ຽງ ໄດ້ດູ ລ້ຽງດູກູເສື້ອນັ້ນລະ. ມື້ນີ້ພະອາຈານກໍເລີຍໄດ້ເອົານ້ຳ ເອົາທີ່ຢູ່ທີ່ນອນ ແລ້ວກໍເຂົ້າສານ ໄຂ່ ແລ້ວກໍເຄື່ອງຢູ່ຂອງກິນ ໂດຍ ໂດຍ ກໍຍັງພິເສດມອບປັດຈຸປັດໄຈ ເພື່ອໃຫ້ເອົາໄວ້ເວລາລາວເຈັບລາວເປັນ ເຈັບເປັນເອັນອຸ່ນ ຫຼືວ່າໃຊ້ໃນສິ່ງທີ່ຈຳເປັນ. ແລະ ປັດໄຈນີ້ພະອາຈານກໍຊິມອບໃຫ້ເປັນຈຳນວນ 3 ລ້ານ. ໂອ້ ໂດຍ ເພື່ອທີ່ຈະຊ່ວຍ. ສາທຸ. ໂດຍ ແມ່ຕູ້ອາດຈະບໍ່ຮູ້ ບໍ່ຮູ້ດອກ ບໍ່ຮູ້ດອກ. ອາດຈະບໍ່ຮູ້ ແຕ່ພະອາຈານກໍຊິມອບໃຫ້ຜູ້ທີ່ຮັບຜິດຊອບໄວ້ໃຫ້ເບິ່ງ. ໂດຍ ໂດຍ. ນີ້ແຫຼະຊີວິດຂອງຄົນເຮົາ ເຮົາເກີດມາແລ້ວ ພະພຸດທະເຈົ້າ ກຳມຸນາ ວັດຕະຕິ ໂລໂກ ສັດໂລກຍ່ອມເປັນໄປຕາມກຳ. ຈັ່ງຊີ້ລະ ບຸນນຳພາ ວາສະໜານຳສົ່ງ ເວນກຳທີ່ເຮົາເຄີຍເຮັດເຄີຍທຳມາ ເຮົາບໍ່ຮູ້ວ່າອະດີດຕະຊາດເຮົາເຄີຍເຮັດເຄີຍທຳ ເຄີຍສ້າງເຄີຍສາ ພໍຕົກມາຊາດນີ້ ວິບາກກຳ ຖ້າພາສາບ້ານເຮົາເອີ້ນວ່າ ເຄາະກຳຊ້ຳເຕີມ ມີລູກມີຫຼານກໍລົ້ມຫາຍຕາຍຈາກ ໂອ້ ຮ້ອຍອັນພັນຢ່າງເນາະ. ຈັ່ງໃດກໍສູ້ໆ ຝາກອອກຕົນຍາດໂຍມ ໄທບອກໄທບ້ານ ເປັນຫູເປັນຕາຊ່ວຍກັນເນາະ ພໍ່ໃຫຍ່ບ້ານເນາະ. ໂດຍ ໂດຍ ເຈົ້າ ຂ້າພະເຈົ້າໃນນາມນາຍບ້ານບ້ານຫົວຂົວເນາະ ກໍໄດ້ຮ້ອງຂໍໄປຍັງພະອາຈານລິນ ເພິ່ນກໍໄດ້ນຳສິ່ງບັນເທົາທຸກນີ້ມາຊ່ວຍແມ່ຕູ້ຕິກເນາະ. ແມ່ຕູ້ຕິກນີ້ເພິ່ນກໍເປັນຄົນທີ່ວ່າເປັນຄົນຂາດສະຕິບໍ່ຄ່ອຍດີວ່າຊັ້ນຊະ. ວ່າຊັ້ນ ວ່າເປັນມາຫຼາຍປີແລ້ວ ຜ່ານມາເພິ່ນກໍໄດ້ມີຍາດຕິພີ່ນ້ອງເປັນໃຫຍ່ຈຸ້ມໃຫຍ່ເຕີບວ່າຊັ້ນຊະ ມາໄລຍະໜຶ່ງນີ້ກໍມາເສຍຊີວິດໝົດທຸກຄົນ. ແລ້ວມີນ້ອງຊາຍຜູ້ໜຶ່ງ 2-3 ປີຫຼັງນີ້ນະ ເພິ່ນກໍໄດ້ພັດສະບັດລົດຕຳ ນ້ອງຊາຍຫັ້ນນະ ລົດຕຳເສຍຊີວິດ. ໂອ້ ແລ້ວກໍເລີຍບໍ່ມີຜູ້ມາເບິ່ງມາແຍງລາວຫັ້ນລະ ວ່າຊັ້ນຊະ ກໍແມ່ນເປັນພາລະຂອງທາງບ້ານເຮົານີ້ ເບິ່ງແຍງມາໄດ້ຫຼາຍປີແລ້ວ. ເພາະສະນັ້ນກໍຈຶ່ງໄດ້ຮ້ອງຂໍມາຍັງພະອາຈານລິນເຮົາ ເພິ່ນກໍໄດ້ມາຊ່ວຍຕາມທີ່ຄຳຮ້ອງຂໍຂອງເຮົາໄປນີ້ແຫຼະ ສະເໜີຫາເພິ່ນວ່າຊັ້ນຊະເນາະ. ກໍຂອບມຸກຂອບໃຈນຳທາງພະອາຈານລິນເນາະ ທີ່ວ່າບໍ່ຖິ້ມບໍ່ປະຄົນຜູ້ອະນາຖາ ຜູ້ທຸກຜູ້ຍາກວ່າຊັ້ນຊະ ຜູ້ຂາດຜູ້ເຂີນ ຜູ້ຂາດຄວາມດູແລອັນໃດຕ່າງໆນີ້ນະ ກໍດີ. ລູກຈຶ່ງຫອບໃຈມາ ວັດປ່າບຸນນາລິນ ພະອາຈານລິນ ວອນໄດ້ຍິນສຽງລູກດ້ວຍນາ ຂໍເພິ່ງບາລະມີ ສຸຈິດໂຕ ຂ້າມຝັ່ງໂຊກຊະຕາ.